ະແດງວ່າຫຼົກແລ້ວໝົດແລ້ວເນາະ ຂາຍແລ້ວ. ໄດ້ຈັກລ້ານປີນີ້? ປະມານ 7 ລ້ານ. 7 ລ້ານ ປະມານໝື່ນກວ່າບາດ. ໄຮ່ກວ້າງເຕີບບໍ່? ສວນມັນ. ມີນ້ຳກິນບໍ່? ໂດຍ ນ້ຳກິນເຢັນ. ໂອ້ ຂອບໃຈຫຼາຍ. ເດີນທາງມາແຕ່ດຶກແຕ່ໄກ. ສຳບາຍດີ ສຳບາຍດີທ່ານຜູ້ຊົມເດີ ທັງພາຍໃນ ແລະ ຕ່າງປະເທດ. ພົບກັບບ່າວຈອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມເນາະ. ເປີດຄລິບກໍເຫັນອັນຄວັນກຸ້ມໆເລີຍເນາະທ່ານຜູ້ຊົມ ທາງແດງ ກໍຊິແປກຫູແປກຕາໜ້ອຍໜຶ່ງ. ມື້ນີ້ເດີນທາງມາເມືອງອາດສະພອນເດີທ່ານຜູ້ຊົມເນາະ. ນະຕອນນີ້ຢູ່ບ້ານກຸດແຄນ ບ້ານກຸດແຄນ ເມືອງອາດສະພອນ ແຂວງສະຫວັນນະເຂດເນາະ ດິນແດນ. ໂອເຄ ທ່ານຜູ້ຊົມ ຕອນນີ້ມາພົບນ້ອງໆເພິ່ນແລ້ວ. ສະບາຍດີ FC ແດ່ລະ. ສະບາຍດີ. ແນະນຳຊື່ແດ່ເດີ. ນ້ອງແຕນ. ນ້ອງຫຍັງເກາະ? ນ້ອງແຕນ. ນ້ອງແຕນເນາະ. ໂດຍ. ຜູ້ນີ້ເດ? ນ້ອງບຸນທະວີ. ນ້ອງບຸນທະວີເນາະ. ຢູ່ບ້ານໃດກ່ອນນີ້? ບ້ານເຮົາຢູ່ນີ້ ບ້ານວຽງ ບ້ານວຽງໄຊ. ບ້ານວຽງໄຊເນາະ. ບ້ານວຽງໄຊ. ນ້ອງແຕນນີ້ອາຍຸຈັກປີແລ້ວລະ? 13 ປີນີ້. 13 ປີເນາະ. ຍັງເຂົ້າໂຮງຮຽນຢູ່ບໍ່? ອອກແລ້ວ. ອອກແລ້ວເນາະ. ອອກດົນແລ້ວ? ອອກມ.1 ອອກກາງປົກກະຕິເລີຍ. ໂອ້ ຄືອອກ ເປັນໃດຄືອອກລະ? ບໍ່ມີເງິນຮຽນເນາະ. ໂດຍ. ນ້ອງບຸນທະວີເດ? ຍັງຮຽນຢູ່ບໍ່? ຢ່າເລີຍ. ອອກຄືກັນເນາະ. ໂດຍ. ອອກໄດ້ຈັກປີແລ້ວລະ? ຂ້າມ ມ.ໃດ? ມ.2. ມ.2. ໂອ້ ຕ່າງຄົນຕ່າງບໍ່ໄດ້ຮຽນເນາະ. ຖືວ່າຢູ່ໃນບ້ານວຽງໄຊນີ້ເນາະ ກໍຢູ່ໃນເຮືອນໃນຊານນີ້ກໍເຮັດໄຮ່ເຮັດນາເນາະ ບ້ານເຮົາເນາະ ເຮັດນາເປັນປະຈຳເນາະ. ໂດຍ. ເອົາ ມື້ນີ້ຊິພາຊຸມອ້າຍໄປຊື້ຫຍັງເກາະ? ໄກ່. ຊື້ໄກ່ເນາະ. ໂດຍ. ຕົ້ມໄກ່ເນາະ. ໂດຍ. ໂອ້ ໃສ່ຊານຳບໍ່? ໂອ້ຍ. ເອົາ ຕົ້ມແຊບໆເດີຫຼ້າເດີ ດຽວອ້າຍຊິກິນສີມືສາວຜູ້ໄທ ເມືອງອາດສະພອນເຮົາເນາະ. ເພິ່ນ ໂອ້ ໄປລຸດໄປລອຍແທ້ທ່ານຜູ້ຊົມ ເປັນຕາສະອອນເນາະ. ເປັນຕາແພງເດ້ນ້ອງໆ ຊຸເພິ່ນກະ ເສັດໄກ່ເຮົາຊິໄປແລ້ວລະ. ໂຕເທົ່າໃດໄກ່ເພິ່ນຂາຍ? ໂຕ 120,000. ໂຕ 120,000 ກໍປະມານ 200 ບາດ ທ່ານຜູ້ຊົມ. 190 ບາດ. ບາດເນາະ. ປົກກະຕິຢູ່ເຮືອນປະຈຳບໍ່ຊ່ວງນີ້ ຫຼືວ່າອອກໄຮ່ອອກນາ? ບໍ່ໄດ້ອອກ. ມື້ອື່ນກໍຈະປູກມັນຕົ້ນແລ້ວ. ປູກມັນຕົ້ນແລ້ວ? ມື້ອື່ນກໍຈະປູກ. ສະແດງວ່າຫຼົກແລ້ວໝົດແລ້ວເນາະ ຂາຍແລ້ວ. ໄດ້ຈັກລ້ານປີນີ້? ປະມານ 7 ລ້ານ. ໂອ້ 7 ລ້ານ ປະມານໝື່ນກວ່າບາດ. ໄຮ່ກວ້າງເຕີບບໍ່? ສວນມັນ. ກວ້າງ ກວ້າງຢູ່ ແຕ່ບໍ່ກວ້າງ. ຢ່າໄຂວ່ແລ້ວກໍອ້າຍລາຍຕາ ຜູ້ເຖົ້າວິນຫົວໄດ້ຫຼາຍ. ມື້ອື່ນນີ້ໄປປູກມັນເນາະ. ໄດ້ຄົນງານແລ້ວບໍ່? ຍັງ. ໂອ້ຍ ອ້າຍໄປນຳເດີຊະເດີ. ໄປບໍ່? ໂດຍ. ເອົາຢູ່ບໍ່? ເອົາ. ໂອ້ ສະໝັກໄປປູກມັນຈັກມື້ໜຶ່ງໄດ້ເນາະ. ເຊົາເຮັດຊະເນາະ ຢູທູບນີ້ເນາະ. ແກງກ້ອງຖິ້ມເນາະຫຼານເນາະ. ໄປປູກມັນນຳເຈົ້າເນາະ. ໂດຍ. ໂອ້ ເປັນຕາສະອອນລາວນີ້ເນາະ. ປູກມັນ ປູກມັນແລ້ວກະເຮັດນາເນາະ. ໄຮ່ກໍເຮັດບໍ່ລະ? ເຮັດ. ເຮັດເນາະ. ໂອ້ ຢູ່ພີ້ໄຮ່ກໍເຮັດ ນາກໍເຮັດ ມັນກໍເຮັດ. ໄດ້ແລ້ວບໍ່ໄກ່ເຮົາ? ໄດ້. ໄປເຮັດຕົ້ມໄກ່ກິນເຂົ້າທ່ຽງນຳນ້ອງບຸນທະວີ ທ່ານຜູ້ຊົມເນາະ. ອາຍຸເທົ່າໃດເກາະ? 17. 17 ປີເນາະ ຍັງໂສດເພິ່ນວ່າ. ໂອ້ຍ ປີໜ້າກໍ 18 ປີແລ້ວເນາະ. ປີນີ້ກໍ 19 ແລ້ວ. ນັ້ນວ່າຊັ້ນ ເພີ່ມຂຶ້ນເລື້ອຍໆ ເພີ່ມຂຶ້ນເລື້ອຍໆ. ເຮັດໄດ້ລະ? ຕົ້ມນ້ຳ. ຕົ້ມນ້ຳບໍ່? ໂອ້ ຂຽງກໍໃສ່ຫີນຊອຍອີກເນາະ ຂຽງລາວກໍ. ປົກກະຕິຢູ່ເຮືອນເຮັດຫຍັງລະ? ໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ. ໄປໄຮ່ໄປນາ? ແມ່ນ ບາງມື້ກໍບໍ່ໄດ້ໄປ. ຊ່ວງນີ້ແມ່ນບໍ່ໄດ້ໄປແລ້ວເນາະ. ໂດຍ. ເພາະວ່າ ກົ້ນມັນກໍແລ້ວ. ກົ້ນມັນກໍແລ້ວແຫຼະ. ໂດຍ. ປູກແລ້ວ? ຍັງບໍ່ທັນປູກ. ໂອ້ ມື້ໃດປູກບອກເດີ ຊິໄປຊ່ອຍ. ໂດຍ. ພໍໄດ້ກຳລັງເດ້ ຊວນໝູ່ໄປຫຼາຍໆເນາະ. ນີ້ແຫຼະທ່ານຜູ້ຊົມ ສາວຜູ້ໄທເພິ່ນປະມານນີ້ແຫຼະ. ໂອ້ ຜັກກາດຈານ ຫາກະສານໃໝ່ໆ. ມັນຢູ່ສູງ ຢູ່ສູງ. ງາຂາມນີ້ອ້າຍປີນບໍ່ເກັ່ງປານໃດນະ. ອ້າຍ ເອົາຈ່ອງລົງໃສ່ກັນ ຈ່ອງລົງໃສ່ກັນ. ນີ້ເດ້ ກິນດຸຢູ່ບໍ່ ໝາກຂາມກະ? ໂດຍ. ກິນຢູ່ເນາະ ກິນສົ້ມ. ໝາກມ່ວງເປັນໝາກແລ້ວບໍ່ດຽວນີ້? ມັນເປັນ ຍັງບໍ່ທັນໃຫຍ່. ກິນສົ້ມໝາກມ່ວງແຊບເນາະ. ເດີນໜ້າແລ້ວເນາະ ໝາກມ່ວງໃຫຍ່ ແຕ່ລະມື້ນີ້ກິນແຕ່ສົ້ມໝາກມ່ວງ. ໄດ້ຫຼາຍແລ້ວນ້ອງບຸນທະວີ ເປັນໄດ້ສົ້ມຢູ່ບໍ່? ຍຳມື້ນະສົ້ມຢູ່ບໍ່? ສົ້ມຢູ່. ຮະ? ສົ້ມຢູ່ ສົ້ມຢູ່. ມັນບໍ່ສົ້ມ ເອົາຫຼາຍໆ ໃຫ້ມັນສົ້ມຫຼາຍໆ. ເອົາໂລດ ເປັນຫຍັງຊິໂລດ. ເອົາ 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 ເອົາແບບນີ້ ເອົາແບບນີ້. ເອົາເມືອລ້າງຄັກແນ່ ແລ້ວກໍໃສ່ຕົ້ມໄກ່ຫັ້ນ. ເອົາໂລດ. ດຶງເອົາ ອ້າຍຈ່ອງໄວ້ໃຫ້ຢູ່ເດ້. ສາວບ້ານວຽງຫຼາຍຢູ່ບໍ່? ສາວບ້ານວຽງ ຫຼາຍນັ້ນແຫຼະ ແຕ່ເຂົາລົງໂຮງຮຽນ. ໂອ້ ໄປຮຽນເນາະ ຊ່ວງນີ້ເນາະ ຊຸມເຈົ້າວ່າບໍ່ໄດ້ເຂົ້າໂຮງຮຽນ. ເປີດເບິ່ງດູ ໄດ້ຫຼາຍສ່ຳໃດແລ້ວຈັ່ງວ່າພໍ. ສົ້ມຢູ່ບໍ່? ມັນຊິສົ້ມ ໃບມັນອ່ອນເຊີ ມັນອ່ອນຢູ່ແຕ່ປາຍ ຢູ່ແຕ່ຍອດເນາະ. ເອົາ ໄດ້ລະເນາະ ໄປ ເອົາ ໄດ້ລະ ດີດຕາຊະໄດ້ ອ້າຍບໍ່ໄດ້ລ້ຽງເດ້. ເປັນຈັ່ງໃດບາດນີ້ ຮ້ອນບໍ່? ເຮືອນອັນແອ້ມຝາກະຈາດຢູ່ ແຕ່ຮ້ອນເນາະ ຮ້ອນນຳສັງກະສີ ແຕ່ສັງກະສີ ເສົາດັງເຮືອນລາວກໍສູງເດ້ທ່ານຜູ້ຊົມ ໂຍກຄັກຢູ່ ແຕ່ວ່າຍັງຮ້ອນຢູ່ເນາະ ຮ້ອນແຮງຄັກ. ໄປອາບນ້ຳຢູ່ໃສຮ້ອນໆແບບນີ້ ມີບໍ່ໝ່ອງຫຼິ້ນນ້ຳ? ຢູ່ຜາຍ ເຊ ເຊກັບນ້ຳແຫ້ງນະ. ມີເຊເດ້ເນາະ ບ້ານເຈົ້າເນາະ. ກໍສະແດງວ່າຫາກິນງ່າຍຕົວະ ມີເຊແບບນີ້. ໄປຊ້ອນຢູ່ບໍ່? ເຄີຍໄປຢູ່ກັບແມ່ ເຮັດຄລິບ. ຂຽດເດ້ຊະ ຊ້ອນຂຽດໄດ້ຢູ່ບໍ່ ຍາມກາງຄືນນະ? ບໍ່ຄ່ອຍໄປກັນຂຽດເດ້ດຽວນີ້ ມີແຕ່ກ້ານເອົາ ບໍ່ໄດ້ຊ້ອນບໍ່? ເອົາແຍງໄປກວາດຫັ້ນນະ. ບໍ່. ມັນຮ້ອນເດ້ ຮ້ອນຂຽດເນາະ ກວາດແຍງຕາມໄຮ່ນາເດ້ຊະ. ຂຸດເອົາ ໄປຂຸດເອົາດຽວນີ້ເນາະ ບໍ່ໄປກວາດແຍງກາງຄືນບໍ່? ໂອ້ ສະໄໝອ້າຍແຕ່ກ່ອນໄປກວາດແຍງເດ້ ໄປກັບຜູ້ສາວແຕ່ກ່ອນ ໂອ້ ມ່ວນອີ່ຫຼີ ກວາດແຍງ ຄຸບຈັບຂຽດນ້ອຍເດ້ ຈັກພາດໄປຖືກຫຍັງແລ້ວເນາະ. ເຄີຍຢູ່ບໍ່ໄປກວາດແຍງ? ບໍ່ເຄີຍເລີຍ. ບໍ່ເຄີຍຈັກເທື່ອບໍ່? ໄປຊ້ອນຂຽດຍາມເດືອນແຈ້ງຫັ້ນໃດ? ບໍ່ເຄີຍ. ໂອ້ ນັ້ນແຫຼະ ມ່ວນເທົ່າໃດໄປນັ້ນນະ. ນ້ອງບຸນທະວີໄດ້ເຄີຍບໍ່? ບໍ່ເຄີຍໄປ. ບໍ່ເຄີຍເນາະ ເຄີຍແຕ່ໄປຂຸດເນາະ. ເຄີຍເຫັນ ມີແຕ່ເຂົາຊ້ອນ ແຕ່ບໍ່ໄດ້ໄປນຳເຂົາ. ອໍ ຊຸມເຈົ້າລຸ້ນໃໝ່ເດ້ ລຸ້ນອ້າຍລຸ້ນເກົ່າ. ຮ້ອນເດ້. ເອົ້າ ນັ່ງໃກ້ພັດລົມກະຍັງຮ້ອນຢູ່ ຍັງຮ້ອນເນາະ. ໂດຍ. ເປັນໃດ ກິນເຂົ້າອີ່ມແລ້ວ ແຊບຢູ່ບໍ່ອາຫານເຮົາ? ແຊບ. ແຊບເນາະ. ນ້ອງແຕນເດ້ ແຊບຢູ່ບໍ່? ແຊບ. ຕອນແລງມື້ນີ້ໄປໃສຕໍ່? ຍັງບໍ່ຮູ້. ໄປໃສເກາະ? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ໄປຫຍັງເກາະ? ຕັກນ້ຳ. ໂອ້ ໄປຕັກນ້ຳ ນ້ຳກິນນີ້ບໍ່? ໂດຍ. ໂອ້ ບໍ່ໄດ້ໜຶ້ງເຂົ້າໜຶ້ງນ້ຳ ອັນນັ້ນບໍ່? ຊ່ອຍແມ່ບໍ່? ວ່າບໍ່ໄດ້ໜຶ້ງເຂົ້າໜຶ້ງນ້ຳຊ່ອຍແມ່ບໍ່? ແມ່ຢູ່ເວງພຸ້ນ. ໂອ້ ບໍ່ແລ້ວເຈົ້າໜຶ້ງຢູ່ນີ້ຫາ ຢູ່ເຮືອນນີ້ບໍ່ໄດ້ໜຶ້ງບໍ່? ໜຶ້ງ. ຈັກໂມງໜຶ້ງເຂົ້າອີກບັດນີ້? 4 ແລ້ວກໍ 5. ອາກາດເຢັນໆພຸ້ນແຫຼະເນາະ. ໂດຍ. ປະມານ 5 ໂມງ 6 ໂມງ. ຍາມໃດຊິໄປຫາບເອົານ້ຳກິນນີ້ ຕອນຄ່ຳໆກວ່ານີ້ອີກບໍ່? ໂດຍ. ຮ້ອນໄປຕອນນີ້ຊິ ເນາະ. ຊ່ວງນີ້ 4-5 ໂມງນີ້ກໍຍັງແດດແຮງຄືກັນ. ນ້ອງແຕນເດ້ຊະ? ຍາມແລງໆ ແລງໆເນາະ. ໂດຍ ຖ້າມັນເຊົາຮ້ອນພຸ້ນແຫຼະ. ບໍ່ໄດ້ມາໜຶ້ງເຂົ້າໜຶ້ງນ້ຳບໍ່ຊະເຈົ້າກະ? 4-5 ໂມງພຸ້ນຍັງ. ໂອ້ 4-5 ໂມງຈົນມາໜຶ້ງເນາະ. ຖືວ່າວຽກຊ່ວງນີ້ກໍມີແຕ່ເຮັດຕັກນ້ຳໜຶ້ງເຂົ້າຊ່ອຍແມ່ໝົດເທົ່ານັ້ນເນາະ. ແຕ່ມື້ໜ້າແມ່ນໄປປູກມັນເນາະ ປູກມັນ ຫຼົກມັນ ວຽກຊ່ວງນີ້ ເພາະວ່າຖ້າເປັນຍາມນາກໍຊິແມ່ນພຸ້ນແຫຼະ ຢູ່ແຕ່ໄຮ່ແຕ່ນາ. ມາຍາມນານີ້ຊິເຫັນຢູ່ບໍ່ຢູ່ເຮືອນເນາະ? ບໍ່ລະ ບໍ່ເຫັນນັ້ນແຫຼະ ຢູ່ໄຮ່ຢູ່ນາ. ປະຈຳການຢູ່ນາພຸ້ນແຫຼະເນາະ. ນອນນາເລີຍບໍ່? ບາງເທື່ອກໍບໍ່ໄດ້ນອນ. ກາງເວັນນີ້ແມ່ນຢູ່ແຕ່ນາພຸ້ນແຫຼະເນາະ ຈະໄດ້. ໂອ້ ຄັນແມ່ນມາຍາມແມ່ນຕ້ອງໄປນາພຸ້ນແຫຼະເນາະ. ໂດຍ ນາໄກບໍ່ນາຂອງເຈົ້າ? ບໍ່ໄດ້ໄກປານໃດ. ນ້ອງບຸນທະວີເດ້ຊະ? ໄກ ຢູ່ໄຮ່. ໂອ້ ພໍແຮງເພື່ອຊິຮອດເນາະ. ໂດຍ ເອົາລະ ກິນເຂົ້າກິນນ້ຳອີ່ມລຽບຮ້ອຍທ່ານຜູ້ຊົມເນາະ. ນີ້ຄື EP ນີ້ກໍບໍ່ມີຫຍັງຫຼວງຫຼາຍເນາະທ່ານຜູ້ຊົມ. ມາພົບກັບນ້ອງໆ ສາວງາມຊົນເຜົ່າຜູ້ໄທເນາະ ນ້ອງບຸນທະວີ ນ້ອງແຕນ ນ້ອງແຕນບໍ່ ຫຼືນ້ອງແຕນ? ນ້ອງແຕນ ນ້ອງແຕນເນາະ ແຕນຕອດນີ້ເນາະ ແຕນຕອດ ນ້ອງແຕນເນາະ. ກະມື້ໜ້າມາຢ້ຽມມາຢາມນ້ອງໃໝ່ທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ ສຳບາຍດີ. ສະບາຍດີ FC ນັ້ນລະ. ສະບາຍດີ. ນ້ອງແຕນ ສະບາຍດີ. ບາຍບາຍເພິ່ນນັ້ນລະ ບາຍບາຍ. ບາຍ. ຍິ້ມແດ່ ຍິ້ມແດ່. ມີນ້ຳກິນບໍ່? ໂດຍ ນ້ຳເຢັນໆ. ໂອ້ ຂອບໃຈຫຼາຍ. ເດີນທາງມາແຕ່ດຶກແຕ່ໄກ. ປາດໂທ້ ຊິມີແຮງເນາະ. ສະບາຍດີ FC ກ່ອນ. ສະບາຍດີເດີ. ແນະນຳຕົວແດ່ ຊື່ຫຍັງ ຢູ່ບ້ານໃດ? ນິມ ສາວຜູ້ໄທ. ນ້ອງນິມຢູ່ບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດ. ມີຊ່ອງເປັນຂອງຕົວເອງພ້ອມແມ່ນເນາະ? ແມ່ນ. ນ້ອງນິມ ສາວຜູ້ໄທ ຝາກໄປຕິດຕາມນ້ອງເພິ່ນເດີທ່ານຜູ້ຊົມ. ໃຫ້ກຳລັງໃຈສາວຜູ້ໄທ ມີແຕ່ຜູ້ງາມໆ ຜູ້ດຸໆ ໝັ່ນໆ ເນາະ. ບັງເອີນແວະມາຮ້ານເພິ່ນເດ້ນີ້ ມາແວະ ແມ່ນ ມາຫາກິນນ້ຳເຢັນແຕ່ເຮົາກະ ແມ່ເພິ່ນ ນ້ອງເພິ່ນກະຕ້ອນຮັບນ້ຳເຢັນ. ໂອ້ ດີຫຼາຍ. ໄທບ້ານວຽງໄຊ ເພິ່ນກຳລັງຊິໄປໜຶ້ງເຂົ້າເນາະ. ໂດຍ. ນ້ອງບໍ່ໄດ້ເຂົ້າໂຮງຮຽນແລ້ວໄດ໋ເນາະ? ຈົບແລ້ວ. ຈົບ ມ.7 ບໍ່? ໂດຍ. ໂອ້ ຈົບ ມ.7 ແລ້ວເນາະ. ອາຍຸເທົ່າໃດແລ້ວ ຈົບ ມ.7? ອາຍຸ 23 ປີ. 23 ປີ. ຈົບ ມ.7 ໄດ້ 3 ປີແລ້ວ. ໂອ້ ຈົບ ມ.7 ໄດ້ 3 ປີ. ບໍ່ໄດ້ໄປຮຽນຕໍ່ຫວາ? ເປັນໃດຈັ່ງບໍ່ໄດ້ໄປ? ການເງິນ. ເພິ່ນກໍຍາກນຳເງິນນຳຄຳນີ້ແຫຼະ ໄປຮຽນຕໍ່ກໍຕ້ອງໄດ້ໃຊ້ທຶນ. ບໍ່ໄດ້ໄປຮຽນຕໍ່ເພິ່ນວ່າ ຍາກນຳຄ່າໃຊ້ຈ່າຍສູງ ຖ້າໄປຮຽນ. ແມ່ນ. ໂອ້ ຢາກໄປຮຽນຢູ່ບໍ່? ກໍຢາກໄປຢູ່. ຕອນນັ້ນຄິດວ່າຢາກໄປຮຽນຫຍັງ ຕອນຢູ່ ມ.ປາຍນີ້? ຢາກຮຽນເສີມສວຍ. ໂອ້ ຢາກຮຽນເສີມສວຍ. ໂດຍ. ໂອ້ ຖືວ່າບໍ່ຫຼາຍດອກເສີມສວຍ. ຖືວ່າເໝາະສົມລະ ຮຽນເສີມສວຍ. ເພາະວ່າເປັນຜູ້ຍິງແດ່ ແລ້ວກະ ມັນຈົບມາຫາກິນໄດ້ເລີຍເນາະ. ແມ່ນ. ມັນບໍ່ຕ້ອງເປັນອາສາຫັ້ນນະ. ຈົບມາກະເຮົາມີທຶນ ເຮົາກໍມີອາຊີບເລີຍ. ແມ່ນລະ ຖືກຕ້ອງແລ້ວເນາະ ຖືກຕ້ອງ. ແຕ່ບໍ່ໄດ້ໄປເນາະ ດຽວບໍ່ໄດ້ໄປ. ບໍ່ໄດ້ໄປຮຽນ. ເປັນໃດຄືບໍ່ໄດ້ໄປຮຽນເສີມສວຍ? ໄປທາງເລືອກກໍຍາກນຳຄ່າໃຊ້ຈ່າຍນີ້ແຫຼະ ເຮົາກະ ເງິນເນາະ. ໂດຍ. ເງິນໄປຮຽນແດ່ ແລ້ວກະເງິນລົງທຶນອີກເນາະ. ແມ່ນ. ໂຕນີ້ກະຊື້ອຸປະກອນເສີມສວຍນີ້ກະ ໂອ້ ແພງເດ້. ເຄີຍໄປເຮັດງານຢູ່ໄທປະ? ບໍ່ ບໍ່ເຄີຍໄປ. ບໍ່ເຄີຍໄປເລີຍ. ວຽງເດ້ ເຄີຍໄປບໍ່? ບໍ່ເຄີຍໄປ ເຄີຍໄປແຕ່ສະຫວັນ. ເຮັດງານຫຍັງຢູ່ສະຫວັນ? ຢູ່ສະຫວັນກະແບບບໍ່ໄດ້ໄປເຮັດງານ ແບບລົງໄປຫຼິ້ນໄປທ່ຽວ. ໂອ້ ມີແຕ່ແບບໄປຫຼິ້ນໄປທ່ຽວທຳມະດາເນາະ. ແບບວ່າໄປໄກໆເນາະ. ໄປຄັ້ງແລກໃນຫັ້ນກະ ຄັ້ງແລກ. ໂອ້ ຖືວ່າອອກບ້ານໄກເຕີບເນາະ. ແມ່ນ. ຄິດຢາກລອງໄປທຳງານຢູ່ບໍ່ ຫຼືວ່າແນວໃດ? ກະຄິດຢາກໄປຢູ່ ແບບຢາກໄປແດ່ ບໍ່ຢາກໄປແດ່ຫັ້ນນະ. ເປັນຫຍັງ ຍາກບໍ່ ທາງເຮືອນ ບໍ່ມີຜູ້ຊ່ອຍວຽກບໍ່ ຄັນນ້ອງໄປ? ແມ່ນ ເຮົາເປັນເສົາຫຼັກເດ້. ໂອ້ ເສົາຫຼັກ ເສົາເອກເນາະ. ເປັນເສົາຫຼັກ ເປັນອັນນັ້ນ ຜູ້ຊ່ອຍວຽກຊ່ອຍງານພໍ່ແມ່ເນາະ. ແມ່ນ. ກໍເລີຍຖືວ່າຂາຍເຄື່ອງຂາຍຂອງ. ແມ່ນ. ຂາຍເຄື່ອງຢູ່ເຮືອນ ຊ່ວຍພໍ່ແມ່ເນາະ ເພິ່ນເປີດຮ້ານມາຂາຍເຄື່ອງ. ໄປເບິ່ງຮ້ານເພິ່ນ. ນີ້ມາລຸ້ນເບິ່ງນຳເດວ. ລຸ້ນກວ່າເລກອອກຢູ່ເນາະ ລຸ້ນກວ່າຫວຍອອກອີກ. ນີ້ ໜ້າແດງຄັກປານຫຍັງ. ສຸກໄມ້ພ້ອມເນາະ ເວົ້າອີ່ຫຼີເນາະ ລອງເຄາະເບິ່ງ. ຈຳສູດໄວ້ເດີ. ມາເຄາະເບິ່ງບ່າວຈ້ອຍເດີ ສຸກແລ້ວບໍ່? ມັນປອກໆກັນແຫຼະ. ຄືຊິສຸກແລ້ວ. ມາກອກສັບເບິ່ງ. ມັນຮ້ອນ. ມີແຕ່ຫົວຊິນໍແລ້ວໃຫ້ເຄາະເບິ່ງ. ໂອ້ ງາມເລີຍ. ງາມຄືຄົນບໍ່? ງາມ ຄົນງາມກວ່າ ແມ່ຄ້າງາມກວ່າ. ແມ່ນບໍ່? ໂອ້ ບໍ່ກິນກໍໄດ້ຊ້ຳໝາກໂມນ. ຊື້ຕໍ່ແຖວສວນບ້ານເຮົານີ້ບໍ່? ແມ່ນ. ຫຼືວ່າໄປຊື້ມາແຕ່ເມືອງ? ໄປຊື້ມາແຕ່ເມືອງ. ໂອ້ ເອົາລົດຫຍັງໄປແກ່ລະ? ເອົາລົດໄຖ. ໂອ້ ໄປແກ່ມາແຕ່ເມືອງພຸ້ນເນາະ. ຕອນນີ້ໄປອອກໄປເມືອງນີ້ຫຼາຍກິໂລເຕີບເດ້ເນາະ. ແມ່ນ. ເມືອງນາຄູຈານ ຢູ່ໄກ. ເມືອງອາດສະພອນ ສຸກແດງຄັກໆ ປະມານ 10 ກວ່າກິໂລທ່ານຜູ້ຊົມເນາະ ຈາກບ້ານນ້ອງເພິ່ນ. ພວກນ້ອງເວົ້າອີ່ຫຼີເນາະ. ຊື້ມາແຕ່ໃສໝາກໂມ? ເອົາ ຊື້ມາແຕ່ອັນນັ້ນ ບ້ານນາຫາງນ້ອຍ ເອົາຢູ່ນາຫາງນ້ອຍ. ໂອ້ ບ້ານນາຫາງນ້ອຍນີ້. ແມ່ນ. ໄປຊື້ເອົາຢູ່ສວນເພິ່ນເລີຍບໍ່? ບໍ່ ແບບເຂົາເຈົ້າຂາຍນຳທາງນັ້ນ. ໂອ້ ຂາຍນຳແຄມທາງ ໄປຊື້ເອົານຳເພິ່ນຕໍ່ເນາະ. ແມ່ນ. ໂອ້ ນ້ອງເພິ່ນເຄາະເບິ່ງແລ້ວສຸກ ສຸກ ກີບໃຫຍ່ ໆ ແຕງໂມກໍງາມ ຄົນກໍງາມ ເໝາະສົມກັນເນາະ. ຍິ້ມສາວຜູ້ໄທ. ບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດ ນ້ອງເພິ່ນ. ໜ່ວຍ 10,000 ນັ້ນເດ້ເນາະ. ໂດຍ. ແມ່ນບໍ່? ເອົາໜ່ວຍ 10,000 ເປັນໜ່ວຍເທົ່າໃດ? ໜ່ວຍ 10 ໜ່ວຍ 10 ເປັນເງິນບາດເທົ່າໃດ? ລາຄາຖືກ ໆ ບໍ່ເທົ່າໃດບາດເອງເນາະ. 20 ບາດ 20 ບາດ. ໂອ້ 20 ບາດ 20 ບາດກໍໄດ້ກິນໝາກໂມແລ້ວ. ຖ້າໃຫ້ກິນພ້ອມເນາະ. ຖ້າໃຫ້ກິນພ້ອມ ແຖມຄົນງາມ ແມ່ຄ້າໃຈດີ ຖ້າແມ່ຄ້າໃຈດີອີກ. ໂອ້ ຫາຍາກໄດ໋ແບບນີ້ ເຊື່ອວ່າ FC ຕ້ອງຢາກມາກິນໝາກໂມນຳ. ມາເດີ ມາເດີ ມາຊິມໝາກໂມນຳ. ເອົາ ຊິມເບິ່ງດູເນາະ. ແມ່ຄ້າກິນກ່ອນນະ. ຮັບຮອງວ່າຫວານແນ່ນອນ. ແມ່ຄ້າກິນກ່ອນ ມັນຫວານ. ແມ່ຄ້າຊິມກ່ອນເດີ. ຫວານ ຫວານທັງແຊບເນາະ. ເອົາກິນແຕງໂມນຳນ້ອງມິ້ມເດີ. ມາເດີ ມາເດີ ແຕງໂມຫວານ ໆ. ນ້ອງມິ້ມ ສາວບ້ານວຽງໄຊເນາະ ຢາກມາກິນມາຢາມໄດ້ເດີ FC ຢາກມາໄດ້ເພິ່ນວ່າເນາະ. ມາໄດ້. ເອົາ ສົມມຸດອັນເພິ່ນເຫັນຄລິບແລ້ວເພິ່ນຈະນຳມາກິນໝາກໂມນີ້ໄດ້ບໍ່? ໄດ້ ໄດ້ເນາະ. ມາເລີຍ. ບ້ານໃດ? ບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດ. ແມ່ຄ້ານ້ອງມິ້ມ ແມ່ຄ້າ ວິທີສູ້ຄົນ ຕ້ອງນຳລູກກ່ອນ ຈັ່ງຕິດ ຢ້ານເຂົ້າຕິດ. ຢ້ານເຂົ້າຕິດເດ້. ຕອນນີ້ນ້ອງເພິ່ນກຳລັງຊ່ວຍເຂົ້າ ພາສາເຮົາ ແຕ່ພາສານ້ອງເພິ່ນບໍ່ຮູ້. ເຖົ້າເຂົ້າ ຊ່ວຍເຂົ້າ ຊ່ວຍເຂົ້າ ຊ່ວຍເຂົ້າຄືກັນບໍ່? ອີກພາສາ ອີກສັບໜຶ່ງກໍເຖົ້າເຂົ້າ. ເຖົ້າລະຄືຖອກ ແມ່ນບໍ່? ເຮົາເຖົ້າລະຖອກແມ່ນບໍ່? ແມ່ນ. ເອີ ສັບ ສັບພາສາຕ່າງກັນເນາະ ວ່າຊັ້ນຊະ. ໂອ້ ເຖົ້າເຂົ້າແລ້ວ ແລ້ວກໍມາຊ່ວຍໄດ້ບັດນີ້ ເຖົ້າແລ້ວນະ. ສາວຜູ້ໄທຊ່ວຍເຂົ້າຍາມແລງໆເນາະ ນ້ອງມິ້ມ ສາວຜູ້ໄທ ບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດ ກຳລັງຊ່ວຍເຂົ້າຍາມແລງ ໆ. ວິຖີສາວລາວ ໜຶ້ງເຂົ້າເປົ່າໄຟເພິ່ນວ່າ ເຮັດຢູ່ເຮັດກິນໄດ້ເບິດ ສາວຜູ້ໄທເຮົາ. ວາດສະໜາໃຜເນາະ? ບໍ່ມີແລ້ວ. ຜູ້ໃດຢາກໄດ້ເມືອຊ່ວຍຢູ່ເຮືອນລະ ກົດ 1 ເດີ CF ເອົາເມືອ ກົດ F ເອົາເມືອ F ເອົາເມືອໄວ້ຢູ່ເຮືອນເດີ. ໂອ້ ແບບນີ້ນຳມາຮອດເຮືອນພຸ້ນແຫຼະ ດຸໝັ່ນແບບນີ້ ທັງງາມທັງດຸເນາະ. ສາວລາວມີແຕ່ຄົນດຸໆໝັ່ນໆ ທ່ານຜູ້ຊົມ ສາວຜູ້ໄທເນາະ. ບໍ່ດຸບໍ່ໝັ່ນບໍ່ໄດ້ເດ້ ຢູ່ໃນຊົນນະບົດລາວນີ້ ຄັນຂີ້ຄ້ານຕື່ນສວຍນີ້ຖືວ່າບໍ່ໄດ້ເດ້ເນາະ. ລູກສາວເພິ່ນຕ້ອງໄດ້ນັ້ນເດ້ ຕ້ອງໄດ້ສອນກັນແຕ່ນ້ອຍເດ້ ຫຸງເຂົ້າຫາບນ້ຳ. ທີ່ສຳຄັນງາມພ້ອມອີກໄດ໋ ທັງດຸທັງງາມເນາະ. ເອີ ແຕ່ເກົ່າໄປຫາບນ້ຳຄືກັນບໍ່ນ້ອງກະ? ໄປ. ແຕ່ເກົ່າກໍຫາບຄືກັນເນາະ ດຽວນີ້ມີໄດແລ້ວເນາະ ບໍ່ໄດ້ຫາບແລ້ວ. ຖ້າເປັນນ້ຳກິນກໍຫາບຄືກັນ. ຍັງຫາບຄືເກົ່າເນາະ. ໂດຍ ຍັງໃຊ້ວິທີດັ່ງເດີມຄືເກົ່າ ຄືວ່າ ຍັງໃຊ້ແບບເກົ່າ. ນ້ຳກິນກໍໄປຫາບພຸ້ນບໍ່? ແມ່ນ. ມື້ນີ້ໄດ້ໄປຫາບໍ່ມື້ນີ້? ມື້ນີ້ກະໄປ ນ້ຳໝົດ. ເອີ ໄປ ໂອ້ ຈັກໜ້ອຍພໍດີເລີຍ ຕາມນ້ອງໄປຫາບນ້ຳ. ພໍດີມັນນັ້ນແດດມັນອ່ອນ. ໂດຍ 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 ໂດຍ. ປະມານ 5 ໂມງເນາະ ໂດຍ ຜ່ອນ ໄປເບິ່ງນ້ອງເພິ່ນອັນຫາບນ້ຳຕໍ່ອີກນະທ່ານຜູ້ຊົມ. ຕອນນີ້ພາໄປທາງໃດເກາະ? ນີ້ ໄປຕັກນ້ຳບໍ່? ໂດຍ. ຕັກນ້ຳກິນເນາະ? ແມ່ນ. ໂອ້ ຍັງກິນນ້ຳສ້າງຢູ່ເນາະ? ໂດຍ. ຢ່າວ່າມີນ້ຳບາດານ ນ້ຳຫຍັງຮຽບຮ້ອຍ. ບໍ່ ຢູ່ພີ້ມີແຕ່ກິນນ້ຳສ້າງ. ໂອ້ ຕ້ອງໄປຕັກໄປຫາບມາເນາະ. ໂດຍ. ນ້ຳສ້າງແຊບກວ່າເນາະ ເພິ່ນວ່າເນາະ. ກິນນ້ຳສ້າງເອົາ. ງາມແທ້ບາດນີ້. ດຽວເຮົາຊິໄປເບິ່ງນ້ຳສ້າງບ້ານເພິ່ນທ່ານຜູ້ຊົມເນາະ. ຄົນມາຫຼາຍເດ້ເນາະ. ໂດຍ. ນ້ຳສ້າງແບບບູຮານ. ໂອ້ ນ້ຳສ້າງ. ເຈົ້າດີມາກ ເຈົ້າ ເຂົາເຈົ້າຊິປົບໝົດແລ້ວນີ້. ເບິ່ງເພິ່ນຕັກນ້ຳທ່ານຜູ້ຊົມເນາະ ຫາບນ້ຳ ນຸ່ງເສື້ອຫັ້ນນະ ເສື້ອດຳໝໍ້ອີກ. ໂອ້ ສາວຜູ້ໄທແທ້ໆໂລດແຫຼະ. ອຸ້ຍ ໂອ້ ຕົກໃຈ ເຫັນງູ. ຕັກຄູ່ມື້ເນາະ? ໂດຍ ຕັກຄູ່ມື້. ໂອ້ ຄິດວ່າບ້ານຊຸມເຈົ້ານີ້ຊິມີນ້ຳບາດົງນ້ຳບາດານກິນແບບຮອດທີ່ ຫຼືວ່ານ້ຳ ຖ້າເປັນນ້ຳບາດານນີ້ຊິເປັນນ້ຳໃສ. ໂອ້ ຢ່າວ່າຊື້ນ້ຳອະນາໄມກິນເລີຍ ນ້ຳບໍ່ມີຂາຍບໍ່? ບໍ່ ເຂົາເຈົ້າມີມາສົ່ງ. ມັນໄກເນາະ ທາງຍາກ. ທາງມັນຍາກ. ໂອ້ ໂດຍ ມີແຕ່ໄປຕັກກິນ. ເອົາ ນ້ອງນິມ ເບິ່ງສາວຜູ້ໄທຕັກນ້ຳເດີ. ອາບນ້ຳ ສ້າງໂຂນ ສ້າງທໍ່ ບ້ານເຮົາເອີ້ນ ເພາະວ່າເອົາທໍ່ ສອງບ້ານບໍ່ກິນນ້ຳສ້າງໜ່ວຍດຽວນີ້? ບ້ານດຽວ ບ້ານນ້ອຍບ້ານໃຫຍ່. ບ້ານນ້ອຍບ້ານໃຫຍ່ ສອງຄຸ້ມເນາະ. ສອງຄຸ້ມ ວ່າແນວນັ້ນຊະ ສອງຄຸ້ມ. ໄມ້ລຳດຽວ ກຸມໝົດບ້ານ. ໂອ້ ມີແຫ້ງຢູ່ບໍ່ນ້ຳນີ້? ແຫ້ງ ແຫ້ງຄືກັນເນາະ. ຄົນຕັກຫຼາຍກໍແຫ້ງບໍ່? ໂດຍ. ມັນໄຫຼບໍ່ທັນເນາະ ມັນອອກບໍ່ທັນ. ແມ່ນ. ເດືອນ 4 ເດືອນ 5 ໄດ້ເປົ່າເອົາບາງຄັ້ງກໍໄດ້. ແມ່ນ. ເຮົາມັກໄມ້ນີ້ນະ ເພິ່ນເຮັດນີ້ເນາະ ກໍບໍ່ເລິກປານໃດເລີຍ ປະມານ 5-6 ແມັດ. ນ້ອງນິ່ມສາວລາວ ຕັກນ້ຳສ້າງງາມເລີຍ. ສອງຕະຂໍເນາະ ເກາະຂຶ້ນ. ໄດ້ແລ້ວບາດ ເພິ່ນຊິກັບແລ້ວ ເອົາຕອນນ້ອງໃຫ້. ຄືຊິໜັກເຕີບ. ໄປ ຜູ້ດຳເລີຍບໍ່ໜັກປານໃດ. ໄປ ບັດນີ້ກັບ. ປ້າ ແມ່ເຖົ້ານະຫາບໄກຂະໜາດໂອ້ຍ ນ້ອງກໍໄກຄືກັນແລ້ວນີ້ ໄກເຕີບລາວນີ້ກະ. ສາວຜູ້ໄທຫາບນ້ຳຍາມແລງ ອັນນີ້ນ້ອງ ສາວຜູ້ໄທນີ້ດຸໝັ່ນຂະຫຍັນທຸກຄົນທ່ານຜູ້ຊົມ. ຜູ້ໃດໄດ້ເປັນອັນ ໄດ້ແຟນສາວຜູ້ໄທນີ້ຖືວ່າບຸນມີແລ້ວ. ໜຶ່ງໃນນັ້ນກໍບ່າວຈອຍຜູ້ໜຶ່ງແລ້ວ ໄດ້ໄປແລ້ວ ໄດ້ໄປແລ້ວ. ໂອ້ ຄັນແອວບໍ່ອ່ອນນີ້ນ້ຳເຮ່ຍເບິດເດ້ ອີ່ຫຼີເດ້ ແອວແຂງເດ້ ແອວແຂງແລ້ວນ້ຳເຮ່ຍ. ໃຫ້ຊົມວິຖີຊີວິດ ພຸ້ນເຮືອນເພິ່ນກໍທ່ານຜູ້ຊົມ ໄກເຕີບຍ່າງກັນເນາະ. ນ້ຳກິນແລ້ວຫາບເນາະ ນ້ຳອາບແລ້ວ ນ້ຳອາບແລ້ວໃສ່ບາດານ ບາດານເອົາ ນີ້ເປັນນ້ຳກິນ. ຮອດເຮືອນແລ້ວ ມື້ລະຫາບບໍ່ລະ? ມື້ລະສອງຫາບສາມຫາບກໍມີ. ໂອ້ ເຊົ້າແລງບໍ່? ໂດຍ. ເຊົ້າແລງ ໄປນ້ອງນັກ ໄປເລີຍ. ເມື່ອຍໜຶ່ງເນາະ ເມື່ອຍບໍ່ ຫຼືວ່າແນວໃດ? ທຳມະດາບໍ່ເຈົ້າ? ເມື່ອຍໜ້ອຍໜຶ່ງ ໜ້ອຍໜຶ່ງເນາະ ຖືວ່າເຮົາຫາບຈະປະມານຢູ່ 200-300 ແມັດທ່ານຜູ້ຊົມ ຫາບເປັນປະຈຳເນາະ ຫຼາຍປີແລ້ວຫາບແບບນີ້ເນາະ. ຫາບແຕ່ຍັງນ້ອຍເລີຍ ເພາະວ່າບໍ່ມີນ້ຳຂາຍເນາະ ເຂົາເຈົ້າມີແຕ່ມາສົ່ງ. ສ່ວນນ້ຳບາດານກໍມີແຕ່ເຮົາໃສ່ອາບໃສ່ແຕ່ງກິນ ແມ່ນ ສ່ວນນ້ຳກິນຍັງໄປເອົາແບບເກົ່າຢູ່ເນາະ. ຫຼາຍປີແລ້ວເພິ່ນວ່າ ແຕ່ຍັງນ້ອຍໆຫາບມາ. ເປັນວິຖີຊີວິດຄວາມເປັນຢູ່ຂອງສາວຜູ້ໄທທ່ານຜູ້ຊົມເນາະ ນ້ອງນິ້ມ ສາວຜູ້ໄທເນາະ. ຝາກໄປຕິດຕາມຊ່ອງເພິ່ນພ້ອມເດີທ່ານຜູ້ຊົມເນາະ. ໂດຍ. ຝາກກົດໄລ້ກົດແຊ ເຂົ້າໄປຕິດຕາມນ້ອງເພິ່ນ ໃຫ້ກຳລັງໃຈນ້ອງເພິ່ນ. ເຮັດຄລິບແນວໃດເກາະ? ເຮັດຄລິບແບບການເປັນຢູ່ ການທຳມາຫາກິນ ແບບຊີວິດປະຈຳວັນ ຊີວິດປະຈຳວັນເນາະ ຂອງສາວຜູ້ໄທທ່ານຜູ້ຊົມ. ຝາກໄປກົດໄລ້ກົດແຊ ກົດຕິດຕາມເພິ່ນເດີວ່າ ຕາມມາຈາກຊ່ອງບ່າວຈອຍເດີວ່ານີ້ເນາະ. ໂອເຄ ເຮົາກໍຊິໄດ້ກັບແລ້ວທ່ານຜູ້ຊົມ ຄ່ອຍຄ່ຳຍາມແລງ ແລ້ວພົບກັນໃໝ່ໂອກາດໜ້າ. ມີເວລາກໍຊິໄດ້ກັບມາຢ້ຽມມາຢາມນ້ອງເພິ່ນອີກເນາະ ເພາະວ່າເຮົາກໍຢູ່ເມືອງເຊໂປນເນາະ. ເມືອງເຊໂປນກັບເມືອງອາດສະພອນກໍຫ່າງກັນກໍປະມານ 200 ກວ່າກິໂລເດ້ທ່ານຜູ້ຊົມເນາະ ໄກເຕີບ. ແຕ່ວ່າຖ້າວ່າຍອດວິວດີ ກະແສດີ ກໍຊິໄດ້ກັບມາຢ້ຽມຢາມນ້ອງເພິ່ນອີກຄັ້ງເນາະທ່ານຜູ້ຊົມ. ໂອເຄ ຈົບຄລິບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ.